ຄັນນີ້ປ່ຽນແຫວນເນາະ ປ່ຽນແຫວນນີ້ເນາະ ກຳລັງເຂົ້າລູກສູບເນາະ ເຂົ້າສູບເຂົ້າແຫວນເນາະ. ໂອ້ ໂອ້ ຢອດສະຫຼັກກ່ອນເນາະ ຢອດລີດສະຫຼັກ. ຢອດລີດໄວ້. ເພື່ອຄວາມຫຼໍ່ລື່ນເນາະ ຕົວນີ້ໃສ່ເນາະ ສາບ. ຈຸດເນາະ ເວລາເຮົາໃສ່ແຫວນນີ້ ແຫວນທີໜຶ່ງ ທີສອງ ທີສາມເນາະ ແຫວນທີສາມນີ້ ທີສາມນີ້ ທີສາມນີ້ໃຫ້ມາຢູ່ຈຸດນີ້ເດີ ຈຸດນີ້ ບໍ່ໃຫ້ຕົງນີ້ເນາະ ບໍ່ໃຫ້ມັນຕົງກັບນີ້ ໃຫ້ມັນຢູ່ຈຸດນີ້ເນາະ ແຫວນທີສາມ. ແຫວນທີສອງ ໃຫ້ມັນຢູ່ດ້ານນີ້ເນາະ ລະຫວ່າງປາກໄອດີນີ້ເນາະ ຢ່າໃຫ້ມັນມາຢູ່ໃນປາກໄອເສຍ ເພາະວ່າໂຕນີ້ມັນ ປາກໂຕນີ້ມັນຊິເຮັດໃຫ້ຮ້ອນ ແລະ ແຫວນເຮົາມັນຊິອັນນັ້ນເນາະ ຊຶກໄວວ່າຊັ້ນຊະ ແຫວນມັນຊິອັນນັ້ນເບິດ ຊຶກໄວວ່າຊັ້ນຊະ ມັນຮ້ອນເນາະ ຕ້ອງມາຢູ່ໃນນີ້ເນາະ ປາກ ລະດັບປາກໄອດີຈັ່ງຊີ້ເນາະ ອັນນີ້ເນາະ ນີ້ຊິ ບາດແຫວນໂຕທີສອງເນາະ ໃຫ້ຢູ່ໃນໜ້າປາກໄອດີນີ້ ຢູ່ຫວ່າງນີ້ ແລ້ວມັນຢູ່ຕົງກັນຂ້າມກັນເນາະ ກັບແຫວນໂຕທີໜຶ່ງນີ້ເນາະ ໂຕທີໜຶ່ງນີ້ ໃຫ້ມັນຢູ່ຕົງກັນຂ້າມກັບປາກໄອດີນີ້ ໂຕນີ້ມັນຊິມາຢູ່ນີ້ ນີ້ມັນຊິມາຢູ່ນີ້ເນາະ ໃຫ້ມັນສື່ກັນຕົງກັນຂ້າມຈັ່ງຊີ້ນະ ມີແຕ່ໂຕນີ້ເນາະ ແຫວນໂຕທີສາມນີ້ຢູ່ຈຸດນີ້ ໃຫ້ມັນຢູ່ໃນນີ້ ແຕ່ວ່າຢ່າໃຫ້ມັນມາຢູ່ໃນຕົງປາກນີ້ເນາະ ແຕ່ລະອັນນີ້. ເຮົາເຂົ້າແລ້ວເຮົາກໍຊິຕ້ອງ ເຮົາໃສ່ຕົວລະວິດນີ້ເນາະ ສອດລົງກ່ອນນີ້ ສອດຄັດໄວ້ນີ້ ໂອເຄ ນີ້ ເຄື່ອງຄີບເຂົ້າເນາະ ນີ້ມັນຊິເປັນເຄື່ອງຄີບເຂົ້ານີ້ເນາະ. ເປັນເຄື່ອງຄີບເຂົ້າ ເຮັດເອງເນາະ ໂຕນີ້ເຮັດເອງ ເຮົາບໍ່ໄດ້ຊື້ເຂົາເນາະ ຖ້າເປັນຂອງອັນນັ້ນນະ ມັນຊິໃສ່ບລັອກຫັນເຂົ້າເນາະ ໂຕນີ້ເຮົາຊິໃສ່ຄີມໜີບເລີຍເນາະ ຄີມໜີບເລີຍແນວນີ້ເນາະ ຖ້າເຮົາຊິໃສ່ ນີ້ ເອົາໜ້ອຍໜຶ່ງລະ ຖອດໂຕນີ້ອອກ. ເຄ.